ສະບາຍດີ ຕອນນີ້ນ້ອຍຢູ່ສູນວິປັດສະນາຢູ່ອຸດອນ ມາປະຕິບັດທຳກັບພໍ່ກັບແມ່ 10 ມື້. ມື້ນີ້ເປັນມື້ທຳອິດທີ່ໄດ້ໃຊ້ໂທລະສັບ ແລ້ວກະເປັນມື້ທີສອງທີ່ເວົ້າໄດ້ເນາະ ເລີຍຢາກມາແຊຂໍ້ຄິດອັນໜຶ່ງທີ່ໄດ້ມາຈາກການນັ່ງສັງເກດຄວາມຄິດຕົວເອງໃນເວລາທີ່ນັ່ງສະມາທິ. ນ້ອຍເຄີຍໄດ້ຍິນຫຼາຍຄົນທີ່ປະສົບຜົນສຳເລັດເວົ້າໃຫ້ຟັງ ທີ່ເຂົາເຈົ້າແຊຢູ່ໃນຢູທູບຫັ້ນເນາະ ວ່າເວລາທີ່ເຂົາເຈົ້າຮອດຈຸດເປົ້າໝາຍ ຫຼືວ່າໄດ້ສິ່ງທີ່ເຂົາເຈົ້າຝັນແລ້ວນະ ເຂົາເຈົ້າຮູ້ສຶກວ່າເຂົາເຈົ້າບໍ່ມີຄວາມສຸກປານໃດ. ກໍເລີຍເຮັດໃຫ້ນ້ອຍຄິດກັບໄປຫາປະສົບການຕົວເອງຫຼາຍຢ່າງ. ຍົກຕົວຢ່າງແມ່ນຕອນ 4-5 ປີກ່ອນ ນ້ອຍເຄີຍຕັ້ງເປົ້າໝາຍໄວ້ວ່າຢາກໄດ້ເຮືອນເປັນຂອງຕົວເອງ ເພາະວ່າຕອນນັ້ນເຊົ່າເຮືອນຢູ່ເນາະ ແລະ ມາຮອດມື້ໜຶ່ງທີ່ໂຊກດີໄດ້ເຮືອນເປັນຂອງຕົວເອງແລ້ວ ໃນຊ່ວງທີ່ເວລາຍ້າຍເຂົ້າເຮືອນຫັ້ນ ພັດສຳຜັດຮູ້ສຶກສັບສົນວຸ່ນວາຍ ແລ້ວກໍໃນຕາກໍເຫັນແຕ່ຈຸດທີ່ເຮືອນຍັງບໍ່ແລ້ວຄັກ ຍັງໜ້າຈະຕ້ອງໄດ້ເຮັດຫຍັງອີກ ບາງບ່ອນແຮ່ງຢາກທຸບເຮັດໃໝ່ກໍເພາະປານນັ້ນ ແຕ່ວ່າເງິນໝົດກ່ອນ ເລີຍເຮັດບໍ່ໄດ້ຫຼາຍເນາະ ເລີຍວ່າຄວາມສຸກມັນກໍບໍ່ໄດ້ຄືເລີດເລີ ຄືທີ່ເຮົາຝັນໄວ້ອີ່ຫຼີຫັ້ນນະ. ຊັ້ນເຮົາບໍ່ຄວນຈະຕັ້ງເປົ້າໝາຍບໍ? ກະບໍ່ເນາະ ນ້ອຍຄິດວ່າທຸກຄົນຄວນຈະມີເປົ້າໝາຍໃນຊີວິດ ຄວນຈະມີຄວາມຝັນ ຄວນຈະຮູ້ວ່າຕົວເອງຢາກໄດ້ຫຍັງ ແລະ ໃຊ້ເວລາໃນແຕ່ລະມື້ຫັ້ນເປັນການເດີນທາງເຂົ້າໄປຫາຈຸດໝາຍນັ້ນແຕ່ລະມື້ ເທື່ອລະກ້າວສອງກ້າວ ຫຼືຢ່າງໜ້ອຍກໍໃຫ້ຫັນໜ້າໄປໃຫ້ຖືກທາງກໍຍັງດີເນາະ. ແຕ່ຢ່າລືມວ່າເຮົາຕ້ອງບໍ່ຄາດຫວັງເນາະ ແລ້ວກໍບໍ່ຕ້ອງຄອງຄອຍວ່າມື້ໃດຊິຮອດເປົ້າໝາຍນັ້ນ ແລ້ວໃຊ້ເວລາຢູ່ກັບປັດຈຸບັນ ສັງເກດສິ່ງອ້ອມຂ້າງ ສິ່ງທີ່ເກີດຂຶ້ນວ່າມີຫຍັງດີທີ່ເຮົາຂອບໃຈໄດ້ແດ່ ທີ່ເຮົາມີຄວາມສຸກໄດ້ແດ່ ແລ້ວກໍມີຫຍັງບໍ່ດີ ມີຫຍັງທີ່ເຮົາສາມາດປັບປຸງໄດ້ແດ່ ເພື່ອວ່າມື້ໜຶ່ງ ບັດເວລາເຮົາຮອດຈຸດໝາຍນັ້ນແລ້ວ ບໍ່ວ່າມັນຈະມີຄວາມສຸກໜ້ອຍ ຄວາມສຸກຫຼາຍ ຫຼືມັນອາດຈະບໍ່ມີຄວາມສຸກເລີຍ ມັນອາດຈະເປັນຄວາມຮູ້ສຶກແບບວ່າງເປົ່າ ຢ່າງໜ້ອຍເຮົາກໍມີຄວາມສຸກມາຕະຫຼອດທາງແລ້ວເນາະ. ນີ້ແມ່ນຂໍ້ຄິດທີ່ນ້ອຍຄິດວ່າເຮົາອາດຈະນຳເອົາໄປໝູນໃຊ້ ເພື່ອໃຫ້ເກີດປະໂຫຍດໃນຊີວິດຂອງເຮົາໄດ້. ສຳລັບມື້ນີ້ ຂໍອະນຸໂມທະນາ ຂໍອວຍພອນໃຫ້ທຸກຄົນມີຄວາມສຸກ.